ໄດ້ຄ່ອຍເນາະ. ໂອ້ ໂອ້ ບັດນີ້ຈັ່ງໄດ້ໃສ່ເລກໜຶ່ງ. ບໍ່ ລັງຂຶ້ນມານີ້ເບິ່ງເນາະ ນ້ຳໝອກປັນລະດູໜາວເລີຍ. ຂຶ້ນມາຈາກກາສີ ຂຶ້ນມາຮອດຈຸດຊົມວິວພູປາລັກ ໃຊ້ເວລາ 30 ປາຍນາທີ. ໂອ້ ບັນຍາກາດປານລະດູໜາວເລີຍ ປານທະລຸມິຕິອອກມາຈາກໂລກໜຶ່ງເລີຍເມື່ອກີ້. ຈະເດີນທາງໄປຮອດອຸດົມໄຊເລີຍເນາະ ແຕ່ວ່າຕອນນີ້ຊື້ກາເຟແລ້ວ. ຕອນນີ້ບ່າວລັງກະຂີ່ລົດມາຮອດບ່ອນຂົວຂ້າມນ້ຳຂອງຢູ່ແຂວງຫຼວງພະບາງກັບແຂວງໄຊຍະບູລີເນາະ ອັນນີ້ນະ ບ້ານແລ້ວເນາະ. ໂອເຄ ເອົາ ກັບສະບາຍດີພໍ່ແມ່ພີ່ນ້ອງ ຕອນນີ້ບ່າວລັງຢູ່ຂົວຫີນເຫີບເນາະ ເຊິ່ງວ່າບ່າວລັງຈະເດີນທາງໄປອຸດົມໄຊ ໄປດ້ວຍລົດຈັກແບບນີ້ ແລ້ວກະໄປຊ່ວງທີ່ນ້ຳມັນກຳລັງຂາດແຄນເນາະ. ດຽວຈະໃຫ້ມາເບິ່ງວ່າບ່າວລັງຕຽມນ້ຳມັນມາຫຼາຍສ່ຳໃດເນາະ. ນີ້ ບ່າວລັງຊື້ນ້ຳມັນມາຕຸກນີ້ ຕອນຊື້ນີ້ໃສ່ 5 ລິດເນາະ ແຕ່ວ່າຂີ່ມາຮອດຫີນເຫີບນີ້ເຫຼືອພຽງເທົ່ານີ້. ບໍ່ຮູ້ວ່າມັນຫາຍໄປໃສ ມັນເປັນອາຍອອກບໍ່ ຫຼືວ່າຈັ່ງໃດ ວ່າຕຸກຮົ່ວ ຕຸກກໍບໍ່ໄດ້ຮົ່ວນະ ແຕ່ວ່າຫາຍໄປເກືອບຮອດລິດໜຶ່ງລະ ເຄິ່ງລິດເນາະ ນ້ຳມັນຫາຍໄປ. ບ່າວລັງຊື້ໃສ່ 5 ລິດ ແຕ່ວ່າດຽວນີ້ເຫຼືອແຕ່ 4 ລິດເຄິ່ງ ບໍ່ຮູ້ວ່າມັນຫາຍໄປໃສ. ແຕ່ວ່າອັນນີ້ຍັງຄືເກົ່າເນາະ ເພາະວ່າອັດແໜ້ນເລີຍ ບໍ່ມີຮູລະບາຍອອກ ແຕ່ວ່າໂຕນີ້ມີຮູລະບາຍອອກ ໂຕນີ້ນ້ຳມັນຫາຍໄປເຄິ່ງລິດເລີຍ. ຕອນນີ້ໃຫ້ນ້ຳມັນບ່າວລັງກໍຍັງເຫຼືອໜ້ອຍໜຶ່ງ ຈະເຕີມກ່ອນເນາະ. ອອກຈາກວຽງຈັນມາແລ້ວຕອນນີ້ ມາຮອດຂົວຫີນເຫີບເນາະ ເບິ່ງບັນຍາກາດລອບໆ. ໂອ້ ທາງລົດໄຟຢູ່ທາງດ້ານພຸ້ນ. ໂອ້ ງາມເດ້ ວິວແຖວນີ້ນະ. ມາເດີນທາງຊ່ວງໄລຍະນ້ຳມັນກຳລັງຂາດແຄນເນາະ ໄລຍະທາງນີ້ກໍ 600 ປາຍ 700 ກິໂລພຸ້ນນະ ບ່າວລັງຈະເດີນທາງໄປນະ ແຕ່ບໍ່ຮູ້ວ່ານ້ຳມັນສ່ຳນີ້ນີ້ຈະເດີນທາງໄປໄດ້ຫຼືບໍ່ນີ້. ເອົາ ອັນນີ້ກໍໄດ້ຫຼາຍເຕີບໄດ໋ນີ້ ອັນນີ້ເດ້ເນາະ ຍັງເຫຼືອ 4 ລິດເຄິ່ງຢູ່ນີ້ນະ ຢູ່ນີ້ໜ້າຈະປະມານ 2 ລິດ ຢູ່ລົດກໍຈະໝົດລະ ຈະຮອດບ້ານບໍ່ນໍ? ບ່າວລັງໄປທາງໃດກໍຢ້ານແຕ່ເຂົາເຈົ້າຈະລັກນ້ຳມັນນະ ໄປໃສໃຜກໍເບິ່ງເນາະ ຄືວ່ານ້ຳມັນຫຼາຍແທ້. ຢູ່ນີ້ກໍມີ ຕອນບ່າວລັງເຮັດແບບນີ້ຄັ້ງແລກນີ້ ໄປໃສໃຜກໍຫົວຂ້ອນ ດຽວນີ້ໄປໃສໃຜກໍຢາກເຮັດຄືບ່າວລັງແລ້ວຕອນນີ້. ເບິ່ງນະ ຕຸກນ້ຳມັນ ຕຽມພ້ອມເນາະ ບໍ່ຕຽມພ້ອມເດີນທາງໄກຍັງບໍ່ໄດ້ເດ້ ຕ້ອງຄົບເນາະ. ເອົາ ດຽວບ່າວລັງຈະເຕີມນ້ຳມັນແລ້ວກໍຈະອອກເດີນທາງໄປເນາະ. ໂອ້ ນີ້ ເບິ່ງລົດຂອງບ່າວລັງ ກະເປົາຄອກ ກະເປົາເຄື່ອງເນາະ ດຽວຈະເຕີມນ້ຳມັນກ່ອນບັດນີ້ນະ. ມາເບິ່ງວ່າການເຕີມນ້ຳມັນແຕ່ລະເທື່ອຂອງບ່າວລັງນີ້ຈະຫຍຸ້ງຍາກຫຼືບໍ່ນະ. ອັນນີ້ກໍເປັນແບັດກ້ອງໂກໂປບ່າວລັງສາກໄວ້ນີ້ນະ ສາກໄດ້ສາມກ້ອນ ຕອນນີ້ສາກກ້ອນໜຶ່ງ. ໄຂເບິ່ງນ້ຳມັນກ່ອນນະ ຫຼາຍບໍ່? ໂອ້ ຍັງຫຼາຍຢູ່ ຍັງຫຼາຍ ແຕ່ກໍຈະເຕີມໄວ້ເນາະ ເພາະວ່າບໍ່ຢາກໃຫ້ຕຸກນີ້ມັນລະເຫີຍອອກນະ. ນີ້ ຕຸກນ້ຳມັນບ່າວລັງ ໂອ້ ຄັກ. ອຸປະກອນຄົບເນາະ ດຽວບ່າວລັງຈະອັນນັ້ນກ່ອນ ຈະຕັດອັນນີ້ເນາະ ໃຫ້ເປັນຈ້ວຍ. ຄັນບໍ່ເຮັດອັນນີ້ນ້ຳມັນໂລນະ ນ້ຳມັນແຮງແພງເດ້ເນາະ. ຕອນນີ້ຍັງບໍ່ໄດ້ກິນເຂົ້າເທື່ອ ມືຢາກສັ່ນໆໜ້ອຍໜຶ່ງ ມືນີ້ກໍໄດ້ ປະມານນີ້ເນາະ. ໄປທາງໃດນີ້ ເດີນທາງໄກຕ້ອງມີອຸປະກອນຄົບເນາະພໍ່ແມ່ພີ່ນ້ອງ. ເຊັດກ່ອນ. ຄວາມສະດວກສະບາຍນະ ຈະໄດ້ບໍ່ນໍນີ້. ເອົາ ບັດນີ້ລອງເບິ່ງ. ຢ່າໂລເດ້ ນ້ຳມັນແຮງໜ້ອຍເດ້ເນາະ. ໂອ້ ອອກໜ້ອຍໜຶ່ງເວີຍ. ຢ່າໂລເດີ ນ້ຳມັນເດີ 1 ລິດ 2 ລິດເນາະ. ດຽວບ່າວຫຼັງຈະເບິ່ງກັນ ຖ້າມັນຈະລະເຫີຍອາຍອອກຫຼືບໍ່ເນາະ. ຕອນນີ້ເຫຼືອ 2 ລິດປາຍໜ້ອຍໜຶ່ງ. ໂອເຄເນາະ ບາດນີ້ ນີ້ກໍຖິ້ມເລີຍນີ້ ເຕັມຖັງແລ້ວ. ດຽວຈະເຊັດກ່ອນເນາະນີ້ ຕຽມຄົບຢູ່ ອຸປະກອນນີ້ກໍໄດ້. ບ່າວຫຼັງເດີນທາງໄກ ຕ້ອງຕຽມພ້ອມເນາະ ອຸປະກອນນີ້ ບໍ່ຕຽມພ້ອມນີ້ຈະຫຍຸ້ງຍາກລຳບາກເນາະ. ລືມມີດແຊມນີ້ຊະ ນີ້ ເຊັດນີ້ກ່ອນ. ກໍປະມານນີ້ເນາະ. ນີ້ ກ່ອນຈະເດີນທາງບໍ່ແມ່ນງ່າຍເດ້ພໍ່ແມ່ພີ່ນ້ອງ. ບ່າວຫຼັງປົກກະຕິບໍ່ຄ່ອຍໃຫ້ເຫັນນະ ຕອນນັ້ນ ເບື້ອງຫຼັງອຸປະກອນເດີນທາງບ່າວຫຼັງນີ້ ປະມານນີ້ເນາະ. ອັນນີ້ກໍໃສ່ຜ້າອັດໄວ້ ເພາະອັນໜຶ່ງມັນຕຸກນ້ຳກິນ ອັນໜຶ່ງມັນຕຸກນ້ຳມັນສັງນະ. ພ້ອມອອກເດີນທາງບັດນີ້ນະ ປະມານນີ້ເນາະ ຊີວິດນັກເດີນທາງ ນັກທ່ອງທ່ຽວ. ແຕ່ກໍໄດ້ເຫັນວິວທຳມະຊາດງາມໆແບບນີ້ເນາະ. ຈັກໂມງເນາະນີ້? 12 ໂມງປາຍ 12 ນາທີ ຢູ່ຂົວຫີນເຫີບ. ເຕັມຖັງລະ ພ້ອມລຸຍຕໍ່. ເຂົ້າບໍ່ໄດ້ກິນເທົ່າໃດແຕ່ເຊົ້ານະ. ມື້ນີ້ເປັນມື້ທີສີ່ແລ້ວ ບ່າວຫຼັງບໍ່ໄດ້ກິນເຂົ້ານະ ກິນແຕ່ໝີ່ເນາະ. ສາມມື້ລຽນກິນຕົ້ມໝີ່ຕະຫຼອດ. ມື້ນີ້ບ່າວຫຼັງໜ້າຈະຊອກເຂົ້າກິນບໍ່ຮູ້ ໄປເຮັດວຽກໃນເມືອງໄດ້ເງິນໜ້ອຍດຽວເນາະ. ມື້ນີ້ຈະໄດ້ພັກຢູ່ວັງວຽງຫຼືບໍ່ກໍບໍ່ຮູ້ຕອນນີ້. ຖ້າອອກໄປແຕ່ເຊົ້າໜ້າຈະຮອດອຸດົມໄຊລະ ແຕ່ວ່າບໍ່ໄດ້ອອກໄປແຕ່ເຊົ້ານະ. ໂອ້ ແຖວນີ້ທາງບໍ່ດີເນາະ. ທາງເປັນຂຸມໜ້ອຍໜຶ່ງ. ຢູ່ນີ້ມີຮ້ານຂາຍນ້ຳກິນ. ບ່າວຫຼັງຂີ່ລົດຊ້າເລີຍເນາະ. ບ່າວຫຼັງຄິດວ່າຈະບໍ່ພັກເລີຍນະ ຈະຂີ່ລົດໄປລວດໄປຈົນຮອດອຸດົມໄຊພຸ້ນນະ. ບໍ່ວ່າຈະດຶກດື່ນຄ່ຳຄືນຫຼືບໍ່ຕອນນີ້. ມາແວະພັກຜ່ອນຊື້ນ້ຳອ້ອຍ. ແຕ່ວ່າບ່າວຫຼັງຂີ່ລົດໄປທາງໃດກໍເຫັນກະເປົາອັນນີ້ນະ ໄປໃສໃຜກໍຢາກໄດ້ກະເປົາ. ເມື່ອກີ້ເຂົາເຈົ້າມາແວະຖ່າຍຮູບນະ ເຂົາເຈົ້າຂີ່ລົດນຳກົ້ນຢູ່. ເບິ່ງນ້ຳມັນກໍເຫຼືອໜ້ອຍດຽວບັດນີ້ ຈະຮອດບໍ່ອຸດົມໄຊນີ້. ອັນນີ້ຍັງບໍ່ໄດ້ໃສ່ ກໍຍັງເຕັມຢູ່. ອັນນີ້ອອກໄປແລ້ວ 2 ລິດນີ້ບໍ່ ລືມລະ. ອາກາດຮ້ອນໆ ມາແວະກິນນ້ຳອ້ອຍເຢັນໆກ່ອນ. ຈອກເທົ່າໃດນ້ຳອ້ອຍນີ້? 10 ພັນ. ພັກຜ່ອນກິນນ້ຳອ້ອຍ ແລ້ວກະຈຶ່ງອອກເດີນທາງຕໍ່ເນາະ. ຕຸກກີ້ນີ້ຕຸກເທົ່າໃດ? 60. 60. 60 ພັນ. ເອົາຈັກຕຸກເນາະ ຕຸກ 60 ພັນ. ແລ້ວຍັງໄດ້ຖືກລະວ່າ ຖືກອະ. ບ້ານອື່ນເຂົາຂາຍແພງ ແພງ 70 65. ອັນນີ້ 60 ພັນເນາະ. ຕຸກໄດ້ຫຼາຍນີ້ ເລືອກເອົາກັນ. ທໍ່ກັນບໍ່? ທໍ່ກັນໝົດນະ ເອົາຕຸກເລືອກເອົາ. ມັນຕ້ອງມີໂຕໃດໂຕໜຶ່ງຫຼາຍ. ບໍ່ວ່າເຮົາເລີຍເອົານ້ຳເຢັນ. ຈັກລິດອັນນີ້? ລິດໜຶ່ງ. ລິດໜຶ່ງ. ພໍດີລິດໜຶ່ງເນາະ. ລິດໜຶ່ງ 60 ພັນກີບ. ລິດໜຶ່ງ 60 ພັນ 2 ລິດກໍ 120,000. 120,000 ເອົາສອງອັນນີ້ແຫຼະ ຊື້ໄວ້ເນາະ ຢ້ານໄປບໍ່ຮອດ ບ່າວຫຼັງຈະຊື້ໄວ້ເນາະ. ໂອເຄເນາະ ຖ່າຍໄປເດີ ນີ້ ບ່າວຫຼັງຊື້ນ້ຳມັນໃສ່ 3 ລິດເນາະ ເມື່ອກີ້ວ່າຈະເອົາສອງ ບາດນີ້ປ່ຽນໃຈເອົາສາມແລ້ວ ຊື້ນຳຜູ້ສາວນີ້ນີ້ ຕຸກໜຶ່ງນີ້ 60 ພັນເນາະ ລິດໜຶ່ງເປະໆເລີຍ ເພິ່ນຄິດໄລ່ນະ ຄຳນວນ ຍັງດີທີ່ເພິ່ນເອົາມາຂາຍເນາະ ຄັນລາວບໍ່ຂາຍນີ້ແລ້ວແຫຼະ. ເບິ່ງນ້ຳມັນ ຕຽມພ້ອມ ອັນນີ້ກໍເຕັມຕຸກໃຫຍ່ ເຕັມຕຸກນ້ອຍ ຢູ່ລົດກໍເຕັມເລີຍບັດນີ້. ເອົາ ກັບກ່ອນ ໂດຍ ໂດຍ. ບັດນີ້ບ່າວຫຼັງບໍ່ຢ້ານແລ້ວເນາະວ່ານ້ຳມັນບໍ່ມີນະ ເລັ່ງລົດສະໃຈເລີຍບັດນີ້ ຮອດບ້ານແລ້ວເນາະບັດນີ້. ບໍ່ຮູ້ວ່າມື້ນີ້ບ່າວຫຼັງຈະໄປຮອດອຸດົມໄຊຫຼືບໍ່ ເຊິ່ງວ່າຕອນນີ້ກໍເປັນເວລາ 1 ໂມງແລ້ວ ຍັງບໍ່ຮອດຕົວເມືອງວັງວຽງເທື່ອເນາະ. ບ່າວຫຼັງຄິດວ່າຈະໄປໃຫ້ຮອດອຸດົມໄຊເລີຍນະ. ບ່າວຫຼັງອອກຢູ່ວຽງຈັນມານີ້ປະມານເວລາ 9 ໂມງເນາະ ອອກຢູ່ວຽງມາ ຕອນນີ້ 1 ໂມງແລ້ວຕອນນີ້ນະ. ບ່າວຫຼັງກໍບໍ່ຮູ້ວ່າຈະກັບທາງຫຼວງພະບາງ ຫຼືວ່າຈະກັບທາງໄຊຍະເນາະຕອນນີ້. ເບິ່ງ ຈະເຂົ້າເບິ່ງແຜນທີ່ກ່ອນນະ ທາງໃດເໝາະກວ່າ ແລ້ວກໍຈະກັບໄປທາງນັ້ນເລີຍ. ນ້ຳມັນນີ້ບ່າວຫຼັງຊື້ໄວ້ເຕັມເລີຍເນາະ ບ່າວຫຼັງຈະຂີ່ລົດມື້ຄືນກໍຂີ່ໄປເລີຍນະ ວ່າບໍ່ຢາກເສຍຄ່າບ້ານພັກນອນຕື່ມເນາະ. ຄ່າບ້ານພັກນີ້ແສນປາຍ 200,000 ໂອ້ ໝົດຫຼາຍເລີຍ ບໍ່ມີເງິນເລີຍເນາະ. ຄ່ຳມືດຈືດຕາກໍເລີຍຈຳເປັນໄດ້ຂີ່ລົດໄປໃຫ້ຮອດບ້ານນະ. ເຂົ້າສວຍຍັງບໍ່ໄດ້ກິນເທື່ອເດ້ຕອນນີ້. ດຽວເບິ່ງໂມງກັນເນາະ ບໍ່ຮູ້ວ່າຈັກໂມງແລ້ວ 2 ໂມງແລ້ວ. ຊິໄວບໍ່ ຮອດອຸດົມໄຊນີ້ຍັງຫຼາຍຮ້ອຍກິໂລເນາະ. ຕອນນີ້ບ່າວຫຼັງກະມາຮອດວັງວຽງແລ້ວຕອນນີ້. ໂອ້ 2 ໂມງປາຍ 13 ນາທີ ໃຊ້ເວລາ 5 ຊົ່ວໂມງ ຢູ່ນະຄອນຫຼວງມາຮອດນີ້ນະ. ແຕ່ວ່າເສັ້ນທາງນີ້ເປັນເສັ້ນທາງນອກເມືອງນະ ບໍ່ແມ່ນເສັ້ນທາງໃນເມືອງ. ເມືອງວັງວຽງແຖວເທດສະບານຕົວເມືອງກະບໍ່ໄດ້ກວ້າງບໍ່ໄດ້ໃຫຍ່ນະ ເປັນເມືອງນ້ອຍ ແຕ່ວ່າມີແຫຼ່ງທ່ອງທ່ຽວນີ້ຫຼາຍບ່ອນເນາະ. ບ່າວຫຼັງມາຢູ່ນີ້ເດືອນປາຍຢູ່ວັງວຽງນະ ຍັງໄປເລາະຖ່າຍຄລິບສະຖານທີ່ທ່ອງທ່ຽວຍັງບໍ່ທົ່ວບໍ່ເຖິງ. ມີຜາ ແລ້ວກະມີນ້ຳຕົກເນາະ. ໃຜມັກຂຶ້ນພູຂຶ້ນຜາ ປີນພູປີນຜາໄປຊົມວິວກະໄປທາງຊົມວິວເນາະ ຂຶ້ນຜານ້ຳໃສແບບນີ້ມີຫຼາຍຜາເນາະ. ໃຜຢາກຫຼິ້ນນ້ຳຕົກກະໄປທ່ຽວນ້ຳຕົກ ມີຖ້ຳ ໂອ້ ມີຫຼາຍບ່ອນນະ ສະຖານທີ່ທ່ອງທ່ຽວນະ. ບ່າວຫຼັງມາປີກາຍເດືອນໜຶ່ງຍັງຫຼິ້ນບໍ່ທົ່ວບໍ່ເຖິງນະ. ຕອນນີ້ຍັງຢູ່ວັງວຽງເນາະ ຢູ່ແຖວບ້ານຜາຕັງນີ້ບໍ ມາຊອກຊື້ຂອງກິນ ກິນເຂົ້າໄວ້ກິນເຝີກັນເນາະ. ວມື້ກີ້ກໍບ່າວຫຼັງກໍໄປກິນເຝີຢູ່ແຖວຜາຕັງເນາະ ຢູ່ວັງວຽງ. ຕອນນີ້ຂີ່ລົດອອກມາແລ້ວ. ຕອນນີ້ເປັນເວລາ 4 ໂມງຍັງ 23 ນາທີເນາະ. ຍັງຢູ່ວັງວຽງຢູ່ຕອນນີ້ ກຳລັງອອກຈາກວັງວຽງໜ້ອຍດຽວເດ້ເນາະ. ບໍ່ຮູ້ວ່າຈະໄປຮອດອຸດົມໄຊຈັກໂມງເນາະ. ຍັງ 500 ປາຍກິໂລມື້ນີ້ນະ. ນ້ຳມັນບ່າວຫຼັງກໍໃສ່ຕຸກແບບນີ້ລະ ແຕ່ວ່າຕຸກສີເຫຼືອງນີ້ນ້ຳມັນເນາະ ຄືວ່າຫາຍໄປໃສ່ໜ້ອຍໜຶ່ງ. ໂອເຄນະ ບ່າວຫຼັງຈະບໍ່ພັກບ້ານພັກເລີຍ ຈັກໂມງກໍຢ່າເນາະມື້ນີ້ນະ. ເດິກດື່ນຄ່ຳຄືນ ສອດແຈ້ງ ບ່າວຫຼັງກໍຈະຂັບລົດໄປຈົນສອດແຈ້ງພຸ້ນນະ. ມັນຈຳເປັນນະ ເດີນທາງໄກ ບໍ່ມີເງິນຈ່າຍຄ່າບ້ານພັກນະ. ໄປເຮັດວຽກມາຍັງບໍ່ໄດ້ເງິນເດືອນເທື່ອເນາະ ກໍເລີຍວ່າກັບບ້ານ ບໍ່ມີເງິນຈ່າຍຄ່າບ້ານພັກ ກໍຂີ່ລົດມື້ຄ່ຳມື້ຄືນເລີຍ ຈັກໂມງກໍຢ່າເນາະ. ເລີ່ມອອກຈາກອັນເທດສະບານຕົວເມືອງມາ ແລ້ວກໍທາງບໍ່ຄ່ອຍດີປານໃດເນາະ. ບາງຈຸດບາງບ່ອນກໍເປັນຂຸມ ເຮົາຕ້ອງໄດ້ລະມັດລະວັງເອົາ. ໂອ້ ທາງບໍ່ດີ. ອ້າວ ເປັນຈັ່ງໃດວະ? ໂອ້ ທາງລົດນີ້ ຄັກເນາະ. ງົງເລີຍ ຄືວ່າເປັນອັນນີ້. ໂອ້ ເນາະ ຊີວິດ. ໂອ້ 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 ລົດບັນທຸກມາ. ໂອ້ ເສັ້ນທາງໂຫດຂະໜາດ. ນີ້ລົດຍາວຈະນີ້ແຫຼະມານີ້ ລະມັດລະວັງເນາະ ໄດ້ຄ່ອຍເນາະ. ມັນມື່ນໃນເສັ້ນທາງລົງດອຍ ລົດບັນທຸກເຂົາເຈົ້າເປີດນ້ຳໃສ່ຕີນລົດນະ ເພາະວ່າບໍ່ໃຫ້ເບຣກມັນຮ້ອນນະ. ມັນຈະມີນ້ຳປຽກແບບນີ້ເນາະ ເຮົາຕ້ອງໄດ້ຄ່ອຍໄປຄ່ອຍມາ ຢ້ານມື່ນ. ເອ້ ນ້ຳມັນຄືວ່າລົງໄປລົງໄປ ນ້ຳມັນຢູ່ຕຸກສີເຫຼືອງນີ້ນະ ຈັກເປັນຈັ່ງໃດວະ. ໃສ່ມາ 5 ລິດເຄິ່ງ ຕອນນີ້ເຫຼືອແຕ່ 5 ລິດ ບໍ່ຮູ້ວ່າຫາຍໄປໃສ ທັງໆທີ່ຕຸກນ້ຳມັນກໍບໍ່ໄດ້ຮົ່ວ. ຫຼືວ່າມັນເປັນອາຍລະເຫີຍອອກໄປບໍ່ເນາະ? ເທິງລົດບັນທຸກຫຼາຍແທ້ຫຼາຍວ່າ. ໂອ້ ລົດບັນທຸກເຕັມເລີຍບັດນີ້. ໂທ້ໆ ທາງນີ້ຕັ້ງສຸດຍອດເລີຍ ລົດບັນທຸກນະ. ເສັ້ນທາງວັງວຽງກາສີນີ້ຫຼາຍເນາະ ລົດບັນທຸກນະ. ໃຜທີ່ຂັບຂີ່ລົດມາເສັ້ນທາງນີ້ ຄ່ອຍໄປຄ່ອຍມາ ລະມັດລະວັງກັນແດ່ເດີ. ເຫັນບໍ່ ເຂົາເຈົ້າຫຼີກກັນ. ນ້ຳມັນໜ້ອຍໜຶ່ງກ່ອນ. ໂອ້ ໝົດຫຼາຍແລ້ວນ້ຳມັນບ່າວຫຼັງນີ້. ຕອນນີ້ນີ້ເບິ່ງ ຈະໃຫ້ເບິ່ງເນາະ ຕອນບ່າວຫຼັງເຕີມຢູ່ຫັ້ນໄວສຸດແລ້ວນີ້. ຕອນນີ້ນ້ຳມັນຫາຍໄປເຄິ່ງລິດແລ້ວນີ້ ບໍ່ເຂົ້າໃຈວ່າມັນຫາຍໄປໃສ ຫຼືວ່າມັນລະເປັນອາຍອອກບາດນີ້ບໍ່ເນາະ. ບ່າວຫຼັງເອົາຖົງຢາງອັດໄວ້ແລ້ວ ຫາຍໄປເຄິ່ງລິດ ແຕ່ວ່າຕອນນີ້ຍັງຄືເກົ່າ ບໍ່ຫາຍ ເພາະວ່າເຮົາອັດໄວ້. ໂອ້ ໄດ້ເນາະ ເຮັດແບບນີ້ບໍ່ດີເນາະ. ຕອນນີ້ບ່າວຫຼັງກໍອອກຈາກວັງວຽງມາແລ້ວເນາະ ໄປໃກ້ຈະຮອດກາເຊແລ້ວ ແຕ່ວ່ານ້ຳມັນໝົດ. ບ່າວຫຼັງວ່າຈະໃຊ້ເສັ້ນທາງພູເກົ້າຫຼັກເນາະ ຈະໄປຮອດພູເກົ້າຫຼັກ ແລ້ວກໍຈະໄປທາງແຂວງໄຊຍະບູລີ ແລ້ວກໍໄປຫົງສາພຸ້ນເນາະ. ທຳອິດບ່າວຫຼັງວ່າຈະໄປຮອດພູເກົ້າຫຼັກ ລົງດອຍພູເກົ້າຫຼັກ ແລ້ວກໍວ່າຈະໄປທາງເມືອງຫຼວງ ແຕ່ລອງຄິດໄລ່ເບິ່ງດີໆ ຈະໄປທາງໄຊຍະດີກວ່າ. ລອງເບິ່ງນະວ່າມື້ໜຶ່ງນີ້ບ່າວຫຼັງຈະສາມາດຂີ່ລົດໄປຮອດ ຈາກວຽງຈັນໄປຮອດອຸດົມໄຊໄດ້ບໍ່ເນາະ ພາຍໃນມື້ໜຶ່ງນີ້ນະ. ແລ້ວກໍເດີນທາງໃນຊ່ວງທີ່ນ້ຳມັນມີຂີດຈຳກັດ ນ້ຳມັນຂາດເຂີນແບບນີ້. ດຽວບ່າວຫຼັງຈະເຕີມນ້ຳມັນ ແລ້ວກໍບ່າວຫຼັງຈະອອກເດີນທາງໄປຕໍ່ເນາະ. ໂອ້ ນິ້ມຢູ່ ຕ້ອງນິ້ມໆເນາະ ບໍ່ທຳມະດາ ບໍ່ມີກະຊວຍໃສ່ ໄດ້ຄ່ອຍໄປ. ເມື່ອຍເນາະ ປາດໂທ້ ບ່າວຫຼັງເດີນທາງ. ດຽວຈະໃຫ້ເບິ່ງເນາະ ວ່າດຽວນີ້ເປັນເວລາປະມານ 4 ໂມງປາຍ 20 ນາທີແລ້ວຕອນນີ້. ການເດີນທາງກໍປະມານນີ້ເນາະ ການເດີນທາງຂີ່ລົດຈັກຂອງບ່າວຫຼັງນະ ເດີນທາງຄົນດຽວເນາະ. ແຖວນີ້ກໍແມ່ນແຖວເທດສະບານເມືອງກາສີເນາະ. ຢູ່ເດີນເບິ່ງຊ້າຍມືນີ້ ບ່າວຫຼັງມາເທື່ອໃດນີ້ມັກເຫັນເຂົາເຈົ້າມາລົງຕະຫຼາດນັດຕະຫຼອດເນາະ ມາຂາຍເຄື່ອງນະ. ໂອເຄເນາະ ມາຮອດນີ້ກໍຈະລ້ຽວຊ້າຍເນາະ ເພື່ອຂຶ້ນໄປເສັ້ນທາງພູເກົ້າຫຼັກເນາະ. ມາລຸຍນຳກັນເລີຍຄລິບນີ້ນະ ເປັນຄລິບດຽວລວດໄປຮອດອຸດົມໄຊເລີຍເນາະ. ໄປຊື່ໆກໍໄປໃນເມືອງກາສີ ນີ້ ມານີ້ກໍໄປພູເກົ້າຫຼັກ. ເອົາ ດຽວບ່າວຫຼັງຈະເບິ່ງໂມງກ່ອນ ຕອນນີ້ຈັກໂມງແລ້ວຕອນນີ້? 5 ໂມງຍັງ 10 ນາທີ. ໂອເຄເນາະ ລຸຍເບິ່ງບາດນີ້ນະ ຮອດອຸດົມໄຊຫຼືບໍ່ເນາະ. ໃຜທີ່ເຄີຍເດີນທາງໜ້າຈະຮູ້ວ່າຄວາມໄກມັນສ່ຳໃດນະ. ເສັ້ນທາງລຳບາກແດ່ ໄກແດ່ເນາະ ຫຼາຍຮ້ອຍກິໂລ. ໄລຍະທາງຕອນນີ້ເຫຼືອຍັງ 400 ປາຍກິໂລເນາະ ຈະຮອດອຸດົມໄຊ. ໃຜທີ່ເຄີຍເດີນທາງໜ້າຈະຮູ້ລະ. ຕອນນີ້ເລີ່ມອອກຈາກເມືອງກາສີ ຕຽມຈະຂຶ້ນໄປທາງເສັ້ນທາງພູເກົ້າຫຼັກແລ້ວບາດນີ້. ຂຶ້ນຢ່າງດຽວເນາະ ໄປນະ ເປັນເສັ້ນທາງແບບຂຶ້ນດອຍໄປເລື້ອຍໆເນາະ ຂຶ້ນໆໄປຈົນຮອດບ່ອນຈຸດຊົມວິວພູເກົ້າຫຼັກ. ຫຼັງຈາກນັ້ນເຮົາກໍຕັ້ງແຕ່ຈຸດຊົມວິວພູເກົ້າຫຼັກ ແລ້ວກໍເປັນດອຍລົງໄປບາດນັ້ນ ລົງໄປຈົນສຸດທາງ ແລ້ວກໍຈະມີສອງແຍກນະ ແຍກຊ້າຍຈະໄປແຂວງໄຊຍະບູລີ ແຍກຂວານີ້ຈະໄປແຂວງຫຼວງພະບາງ. ເອົາ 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 ໂອ້ ຄັກ. ມີເຄື່ອງດື່ມເຢັນໆບໍ່? ມີກາເຟບໍ່? ມີຈັກເນຍ? ກາເຟ 5 ໂມງປາຍ 28 ນາທີຕອນນີ້ ຍັງຢູ່ເສັ້ນທາງພູເກົ້າຫຼັກ ກຳລັງຈະຂຶ້ນໄປເນາະ. ຕອນນີ້ເລີ່ມເຈີເສັ້ນທາງໂຫດແລ້ວບາດນີ້ ເລີ່ມຂຶ້ນດອຍແທ້ໆແລ້ວເນາະ. ໂອ້ ເອົາ ບາດນີ້ລຸຍນຳກັນພໍ່ແມ່ພີ່ນ້ອງ ລຸຍຂຶ້ນພູເກົ້າຫຼັກບາດນີ້ນະ. ອໍ ຖ້າເບິ່ງສາຍນ້ຳ ກວ້າງບັກໃຫຍ່ເນາະ ບ່ອນຮ່ອງນ້ຳອັນນີ້ນະ ແຕ່ວ່າຕອນນີ້ບໍ່ມີນ້ຳລະ ມີແຕ່ກ້ອນຫີນ. ໂອ້ ບ່ອນນີ້ຈົນໄດ້ໃສ່ເລກໜຶ່ງ. ບ່ອນນີ້ເປັນໄຮໄລ ແຕ່ກີ້ລົດເຂົ້າມາລາກມາດຶງກັນຢູ່ນີ້ຕະຫຼອດນະ. ບໍ່ລັງຂຶ້ນມານີ້ເບິ່ງເນາະ ນ້ຳໝອກປານລະດູໜາວເລີຍ ນ້ຳໝອກປົກຄຸມເລີຍ ນ້ຳໝອກນະເບິ່ງເນາະ. ເບິ່ງມັນຍັງບໍ່ເຫັນຫຍັງເລີຍ ຄືແຕ່ມືດຄ່ຳໝົດແທ້ວ່າ ອາກາດໜາວສຸດເລີຍ. ໂທ້ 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 ຕອນນີ້ບ່າວຫຼັງເດີນທາງຄົນດຽວເດ້ຕອນນີ້. ເບິ່ງບັນຍາກາດ ໜາວ. ເອົ້າ ບັດນີ້ໝົດດອຍແລ້ວບັດນີ້ນະ ມີແຕ່ລົງຢ່າງດຽວບັດນີ້. ບ່ອນນີ້ຈະເປັນບ່ອນຈຸດທີ່ສູງທີ່ສຸດເລີຍເນາະ ຂຶ້ນມາສຸດຈອມດອຍ ແລ້ວກໍລົງໄປບັດນີ້ນະ. ຕັ້ງແຕ່ເມືອງກາສີຂຶ້ນມານີ້ມີແຕ່ຂຶ້ນຢ່າງດຽວເນາະ. ບັດນີ້ກໍມີແຕ່ລົງທາງຢ່າງດຽວຕອນນີ້. ເອົາ ເຂົ້າໄປທາງໃດນີ້? ອໍ ເຂົາເຈົ້າແປງທາງໃໝ່ ບໍ່ໃຫ້ໄປຊື່ແລ້ວເນາະ ລ້ຽວຂວາ. ໂອ້ ໃຊ້ເວລາປະມານ 30 ປາຍນາທີເນາະ ຂຶ້ນມາຈາກກາສີຂຶ້ນມາຮອດຈຸດຊົມວິວພູເກົ້າຫຼັກ ໃຊ້ເວລາ 30 ປາຍນາທີ. ກໍໜາວເນາະ ເບິ່ງເຂົາເຈົ້າແປງເສັ້ນທາງໃໝ່. ໂອ້ ໜາວແທ້ໜາວ ປານລະດູໜາວເລີຍ. ມັນຈະໜາວແຕ່ແຖວບໍລິເວນຂຶ້ນມາທາງພູເກົ້າຫຼັກນີ້ນະ. ເບິ່ງນ້ຳໝອກ ໂອ້ ບັນຍາກາດປານລະດູໜາວເລີຍ. ໂອ້ ບ່າວຫຼັງນີ້ຕັ້ງຕົວບໍ່ທັນເລີຍເນາະ. ຫາກໍອອກຈາກວຽງຈັນມາ ອອກຈາກຕົວເມືອງໃຫຍ່ມາ ມາຈວບນ້ຳໝອກໜາວແບບນີ້ເລີຍ. ອອກຈາກບ່ອນຮ້ອນໆ ອາກາດຮ້ອນໆ ມາຈວບລະດູໜາວແບບນີ້ ຕັ້ງຕົວບໍ່ທັນເລີຍ. ເບິ່ງນ້ຳໝອກເນາະ ໂອ້ ສຸດຍອດເລີຍ. ໜາວແທ້ໜາວວະ. ເບິ່ງທາງຈົນເກືອບບໍ່ເຫັນລະ. ສູ້ຊີວິດຂະໜາດບ່າວຫຼັງນະ ບໍ່ວ່າຝົນຈະຕົກ ແດດຈະຮ້ອນ ມີນ້ຳໝອກໜາວປານໃດ ບ່າວຫຼັງກໍຂີ່ລົດຈັກແບບນີ້ລຸຍໄປຖ່າຍຄລິບຕະຫຼອດ. ເບິ່ງ ຕາເວັນຍັງບໍ່ລຶບງຸຍພູເທື່ອ ຕາເວັນແດງໆເລີຍເນາະ. ເບິ່ງ ປານອອກຈາກພູເກົ້າຫຼັກມານີ້ ປານຢູ່ຄົນລະໂລກເລີຍ ປານທະລຸມິຕິເນາະ. ບົນພູເກົ້າຫຼັກເມື່ອກີ້ນະ ເບິ່ງທະເລໝອກຈົນວ່າປົກຄຸມໝົດ. ດຽວນີ້ເຫັນແສງຕາເວັນ ໂອ້ ແດງລະ ໃກ້ຈະລຶບງຸຍພູລະ. ພຸ້ນ ປານທະລຸມິຕິອອກມາຈາກໂລກໜຶ່ງເລີຍເມື່ອກີ້. ໂອ້ຍ ເມົາແຕ່ເບິ່ງຕາເວັນຢູ່ທາງໂຄ້ງເດ້. ປາໂທ້ ໃນພູໃນຜາ. ຈົນຄ່ຳມືດຈືດຕາ ບ່າວຫຼັງຍັງໄປບໍ່ຮອດອັນສາມແຍກໄປໄຊຍະກັບອັນຫຼວງພະບາງເທື່ອເນາະ. ຍັງບໍ່ຮອດໝູ່ບ້ານໜຶ່ງຢູ່ເສັ້ນທາງພູເກົ້າຫຼັກນີ້ແຫຼະ ລົງດອຍມາແລ້ວຕອນນີ້ນະ. ໂອເຄເນາະ ມາຮອດແຍກແລ້ວບັດນີ້. ເພາະວ່າໄປທາງຊ້າຍມືຈະໄປແຂວງໄຊຍະບູລີເນາະ 28 ກິໂລ, ລ້ຽວຂວານີ້ຈະໄປເມືອງຊຽງເງິນ 38 ກິໂລ. ບ່າວຫຼັງຈະກັບທາງໄຊຍະຈະດີກວ່າ ມໍ່ກວ່າເນາະ. ຊື້ກາເຟຢູ່ນີ້ໄວ້ກ່ອນ. ໂອ້ ບ່າວຫຼັງເດີນທາງຈົນວ່າຄ່ຳມືດເນາະ. ມື້ນີ້ຈະເຮັດຕາມທີ່ເວົ້າເລີຍ ຈະເດີນທາງຈົນຮອດອຸດົມໄຊເລີຍເນາະ. ແຕ່ວ່າຕອນນີ້ຊື້ກາເຟກ່ອນ. ໂອເຄເນາະ ຕອນນີ້ບ່າວຫຼັງມາຊື້ກາເຟ ແລ້ວກະເຕີມນ້ຳມັນ ຢູ່ບ່ອນແຍກທາງໄປພູເກົ້າຫຼັກນີ້ເນາະ. ໄປທາງນັ້ນກະຫຼວງພະບາງ ໄປທາງນີ້ກະໄຊຍະເນາະ. ບ່າວຫຼັງຈະໄປທາງໄຊຍະບູລີນີ້ເນາະ ເພາະວ່າທາງນີ້ໝອກກວ່າ. ຕອນນີ້ບ່າວຫຼັງກະຂີ່ລົດມາຮອດບ່ອນຂົວຂ້າມນ້ຳຂອງຢູ່ແຂວງຫຼວງພະບາງກັບແຂວງໄຊຍະບູລີເນາະ ອັນນີ້ນະ. ຕອນນີ້ບ່າວຫຼັງມາຮອດຂ້າມຂົວນີ້ກະແມ່ນແຂວງໄຊຍະບູລີແລ້ວ. ຕອນນີ້ເປັນເວລາ 8 ໂມງຫຍັງເນາະ. ບ່າວຫຼັງຈະຂີ່ລົດໄປຈົນຮອດເມືອງຮຸນ ແຂວງອຸດົມໄຊເນາະ. ບໍ່ຮູ້ວ່າຈະຮອດພຸ້ນຈັກໂມງເນາະ 12 ໂມງ ຫຼືວ່າ 1 ໂມງ ຫຼືວ່າ 2-3 ໂມງເຊົ້າ ກະລຸຍໄປແລ້ວເນາະ. ເພາະວ່າຕອນນີ້ເງິນບ່າວຫຼັງເຫຼືອແຕ່ໜ້ອຍດຽວ ຈ່າຍຄ່າບ້ານພັກກະຊິບໍ່ໄຫວລະ. ເດີນທາງມື້ຄືນ ມື້ຄ່ຳມື້ຄືນສອດແຈ້ງເລີຍເນາະ. ອັນນີ້ເປັນຂົວຂ້າມນ້ຳຂອງລະຫວ່າງແຂວງຫຼວງພະບາງກັບແຂວງໄຊຍະບູລີເນາະ. ຂີ່ລົດຂ້າມຂົວໄປນີ້ກະແມ່ນແຂວງໄຊຍະບູລີແລ້ວ. ເດີນທາງມື້ຄ່ຳມື້ຄືນສອດແຈ້ງເລີຍ ບ່າວຫຼັງເຮັດນະ. ຕອນນີ້ກະເວລາ 9 ໂມງແລ້ວເນາະ ອອກຈາກໄຊຍະມາ ກະມີລະຫວ່າງທາງກະມີໝູ່ບ້ານຄົນເນາະ ແຕ່ວ່າທາງຄ່ອນຂ້າງທີ່ຈະເປັນຂຸມ ແລ້ວກະທາງບໍ່ດີເລີຍ ແຕ່ກະມີລົດທ່ຽວເນາະ. ມາຮອດບ້ານແລ້ວເນາະ 3 ໂມງປາຍ 22 ນາທີ. ໂອເຄເນາະ.